ະບາຍດີ ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ. ກຳລັງຍ່າງຂ້າມນ້ຳເຊ ທ່ານຜູ້ຊົມ ເຊສົບໝູ. ມື້ນີ້ພາທ່ານຜູ້ຊົມມາງານແຕ່ງ ທ່ານຜູ້ຊົມ ງານແຕ່ງ ງານແຕ່ງງານໃນຊົນນະບົດ ທ່ານຜູ້ຊົມເນາະ ໃນໝູ່ບ້ານທີ່ບໍ່ມີໄຟຟ້າ ທ່ານຜູ້ຊົມ ມັນຊິເປັນແນວໃດເນາະ ຊິມ່ວນຊິງັນບໍ່? ເຂົາມີແບບວ່າ ມີຮີດມີຄອງເຮັດແບບໃດເນາະ ທ່ານຜູ້ຊົມ ເຮົາຊິພາໄປເບິ່ງ. ກໍຈະເປັນຄັ້ງແລກຂອງຊ່ອງເຮົາທີ່ຖ່າຍທຳງານແຕ່ງໃນຊົນນະບົດ ທ່ານຜູ້ຊົມເນາະ. ໝູ່ບ້ານທີ່ບໍ່ມີໄຟຟ້າ ແລ້ວເຂົາເຈົ້າຊິໃຊ້ແບບໃດໃນການເປີດເຄື່ອງສຽງເນາະ ແລະ ມີຮີດມີຄອງແບບໃດ ເຮັດແບບໃດເນາະ ທ່ານຜູ້ຊົມເນາະ. ໂອເຄ ໄປຕິດຕາມຮັບຊົມກັນເລີຍເດີ. ຕອນນີ້ບ່າວຈອຍເດີນທາງມາຮອດໝູ່ບ້ານທີ່ມີງານແຕ່ງເນາະ ທ່ານຜູ້ຊົມ ບ້ານຕະແຫຼກ ທ່ານຜູ້ຊົມເນາະ ເມືອງເຊໂປນ ແຂວງສະຫວັນນະເຂດ ເປັນໝູ່ບ້ານຂອງຊົນເຜົ່າບຣູ ຊົນເຜົ່າຕຣີເນາະ. ຕອນນີ້ນີ້ຄືຢູ່ໃນໝູ່ບ້ານແລ້ວ ທ່ານຜູ້ຊົມ ສົງໄສກຳລັງຍັງທຳພິທີກັນເນາະ. ເຮືອນດອງຢູ່ທາງໜ້າເຮົາພຸ້ນລະ ເຮືອນດອງ. ດຽວໄປເກັບພາບບັນຍາກາດເບິ່ງມີຫຍັງເນາະ. ຕອນນີ້ເຂົ້າມາສູ່ເຮືອນເຈົ້າສາວ ທ່ານຜູ້ຊົມເນາະ ເຮືອນເຈົ້າສາວ ມາຮອດດອງແລ້ວ. ມີຕູ້ເດ້ທ່ານຜູ້ຊົມ ມີຕູ້ ມີເຄື່ອງສຽງ ຊຸດນ້ອຍຊຸດໜຶ່ງ. ໂອ້ ນີ້ໜ້າຈະເປັນຜູ້ມາຂາຍເຄື່ອງຂາຍຂອງ. ນີ້ໜ້າຈະເປັນເດີ່ນລຳວົງ ທ່ານຜູ້ຊົມ. ມື້ນີ້ເຂົາເຈົ້າກໍຈະຄົບງັນຢູ່ນີ້ລະ. ໂອ້ ຈັດແຕ່ງຢ່າງດີເນາະ ດ້ວຍປໍຟາງ ລາຍສີ ແລ້ວກໍມີປະຕູໂຂງເນາະ ເພິ່ນເຮັດຕົບແຕ່ງ. ມາເບິ່ງເຄື່ອງສຽງເພິ່ນກ່ອນທ່ານຜູ້ຊົມ. ບໍ່ມີໄຟຟ້າເດ້ ໜ້າຈະພວກໝໍ້ແບັດ ຫຼື ອີຫຍັງສັກຢ່າງນີ້ແຫຼະເນາະ ພວກ ໂອ້ ສາມເຄື່ອງ ຄືຊິດັງຂະໜາດເນາະ. ສະບາຍດີນະບ່າວ. ເພິ່ນເອົາຫຍັງເປີດເພງນີ້? ເປີດເພງບໍ່? ເອົາຈັກປັ່ນໄຟບໍ່? ເອີ ຈັກ. ໂອ້ ໃສ່ນ້ຳມັນເດ້ເນາະ. ຂອງເຈົ້າຂອງຕູ້ເອງ ເຈົ້າຂອງເຄື່ອງສຽງເອງບໍ່ ຫຼືວ່າເຮົາໄປເຊົ່າຕ່າງຫາກ? ເຊົ່າ. ໄປເຊົ່າຕ່າງຫາກເນາະ. ຕູ້ນີ້ເປີດງານໜຶ່ງນີ້ເທົ່າໃດ ຈ້າງເຂົາ? ລ້ານສອງ. ລ້ານສອງ ລ້ານສອງ ລ້ານໜຶ່ງ 2000 ບາດ ທ່ານຜູ້ຊົມ 2000 ບາດ ຖືວ່າຈົນແລ້ວພິທີເລີຍເນາະ. ມື້ນີ້ກາງເວັນເປີດແລ້ວເນາະ ມື້ນີ້ເນາະ. ມື້ຄືນນີ້ເປີດບໍ່? ມື້ຄືນນີ້ເປີດເນາະ. ນີ້ເພິ່ນຂ້າຫຍັງແດ່ກິນ? ຂ້າຫຍັງ? ງົວບໍ່? ງົວຫຼືໝູ? ງົວເນາະ. ໂດຍ ຂອບໃຈ ຂອບໃຈ. ບ່ອນນີ້ບ່ອນເຕັນ ເຕັນແຂກ ເຕັນເຂີຍກູຢາ ທ່ານຜູ້ຊົມເນາະ. ເຕັນເຂີຍ ເຕັນກູຢາ ເຕັນພໍ່ເຖົ້າລຸງຕາຫັ້ນລະ ວ່າຊັ້ນຊະໄປ. ແຂກຜູ້ຄົນສຳຄັນເນາະ. ເພິ່ນກາງເຕັນກາງຕູບນີ້ ມີເຫຼົ້າເດ້ທ່ານຜູ້ຊົມ ຮັບແຂກຮັບເບຍເຫຼົ້າ. ກຳລັງແບບຄົວຢູ່ຄົວກິນ ແລ້ວກະເຂົ້າສູ່ພິທີເນາະ. ອັນນີ້ແມ່ນເຕັນພີ່ນ້ອງມາ. ເອົາ ລາວຮູ້ຈັກຂ້ອຍບໍ່? ຮູ້ຈັກເອີຍ ຕະຫຼອດ. ມາແຕ່ບ້ານໃດນີ້? ບ້ານອາລາງ ບ້ານອາເລີນ. ບ້ານອາເລີນ. ອັນນີ້ເປັນທາງເຈົ້າບ່າວເນາະ. ເອີ ແມ່ນ. ຍາດຕິພີ່ນ້ອງທາງເຈົ້າບ່າວ. ເອົ້າ ຜູ້ສາວບໍ່ປົກໜ້າປົກຕາກະດອກ ບໍ່ມີເຕັນແບບເຮົາໃຫ້ເຮົາເຊົ່າເດ້ທ່ານຜູ້ຊົມ. ຈັກໜ້ອຍເພິ່ນກະຮັບເອົາຂອງ ກິນເຂົ້າແລ້ວບໍ່ ຫຼືຍັງ? ຍັງເນາະ. ເຂົາກຳລັງຄົວບໍ່? ກຳລັງຂ້າ. ມາແຕ່ມື້ອື່ນ ມື້ອື່ນພຸ້ນແຫຼະເມືອເນາະ. ໂອ້ ເຮົາຄັນບໍ່ເມືອກ່ອນນອນອັນນີ້ຄືກັນ ເຮົາກໍຊິໄປສົ່ງນາງຄືກັນ. ບ້ານຫຍັງເກາະ ເອີ້ນບ້ານເມືອສົ່ງນາງ ບ້ານ ບ້ານອາເລີນ ບ້ານອາເລີນເນາະ. ໂດຍ ເອົາ ມຸດຈາໂດຍ ມຸດຈາໂດຍ. ລະບືນ ດຶງແຊມ ດຶງແຊມກ່ອນ. ອັນນີ້ລົດນີ້ແມ່ນແກ່ເຄື່ອງມາຂາຍເດີທ່ານຜູ້ຊົມ ມາຂາຍໃນງານແຕ່ງເນາະ ຍານພາຫະນະເພິ່ນຂົນມາ ມີເຫຼົ້າ ມີເບຍ ມີນ້ຳວົງນ້ຳຫວານ ມາຂາຍງານແຕ່ງນີ້ແຫຼະທ່ານຜູ້ຊົມເນາະ. ເພິ່ນຂາຍໄດ້ເດ້ທ່ານຜູ້ຊົມເນາະ ນີ້ກໍມາຂາຍເຄື່ອງຂາຍຂອງແມ່ຄ້າ. ໂອ້ ນ້ຳວົງນ້ຳຫວານ ມີໝາກມ່ວງເນາະ. ຈັກໜ້ອຍ ຈັກໜ້ອຍອຸດໜູນຊ່ອຍ. ມາແຕ່ບ້ານໃດແມ່ຄ້າ? ບໍ່ ບ້ານນີ້ບໍ່? ເອົ້າ ແມ່ຄ້າບໍ່ຕອບເນາະ ແມ່ຄ້າເນາະ ແມ່ຄ້າຍັງຄ້າງຢູ່ ຍັງອັນ ມື້ແລງແຫຼະຄົບງານເນາະ ມື້ແລງເນາະ. ມື້ຄືນນີ້ກໍງານແລ້ວບໍ່? ມື້ຄືນນີ້ກໍງວຍເບຍບໍ່? ມື້ນີ້ລະງານເນາະ. ຍັງທັນໄດ້ເຫັນເຈົ້າບ່າວເຈົ້າສາວເດ້ທ່ານຜູ້ຊົມ. ດ້ານນີ້ມັນກຸ້ງໄກ່ ນ້ຳເຕົ້າ. ເອົາລົງ ລົງ ລົງ ເອົາໄດ້ ເປີດໄດ້. ເຕົ້າປາສອງຕໍ່ ເຮັດ ມີໄປຖືກເລີຍ ກິນໝົດ ແມ່ກິນໝົດ. ໂອ້ ທາງນີ້ການຄົວຢູ່ຄົວກິນທ່ານຜູ້ຊົມເນາະ ອັນນີ້ຄົວຢູ່ຄົວກິນ. ເພື່ອນຜູ້ສາວບໍ່ນີ້ນະ? ປາດໂທ້ ມີແຕ່ຜູ້ສາວ ຜູ້ສາວມາງານດອງອັນນີ້. ເອົ້າ ຜູ້ຊາຍມາມຸດຫົວໄປນັ້ນ. ໂອ້ ຕາຍແລ້ວຊຸມເຈົ້ານີ້ ຄືມົນເຂົ້າໄປຈັ່ງ ໂອ້ຍເນາະ. ມີແຕ່ນ້ອງເດືອງເດ້ ຜູ້ດຽວບໍ່ໄດ້ ນ້ອງເດືອງ ນ້ອງເດືອງ ມາດອງບໍ່? ເອົາ ສ່ຳນັ້ນແຫຼະ ຜູ້ເຈົ້າເອີຍ ຟ້ອນລຳວົງງາມໆເດີ ບັດລະເດີ ດຽວອ້າຍຊິຖ່າຍເອົາ ຟ້ອນລຳວົງງາມໆໂລດ. ຕູບຜູ້ສາວ ກະທ່ອມ ເພິ່ນມາຢາຍຝ້າຍຜູກແຂນແລ້ວທ່ານຜູ້ຊົມ. ເອົາເປັນອັນບໍ່ ຫຼືເອົາເປັນຄູ່? ເປັນຄູ່ເນາະ ເຈົ້າບ່າວເຈົ້າສາວເນາະ. ແນວນີ້ເດ້ທ່ານຜູ້ຊົມ ມາຢາຍໃຫ້ແບບນີ້ເດ້. ເອົານະ ໃຜມີເທົ່າໃດກໍມັດເທົ່ານັ້ນ ຕາມທີ່ເຮົາມີກຳລັງຊັບວ່າຊັ້ນຊະ. ຜູ້ເຈົ້າເພິ່ນກໍເພິ່ນໄປຢາຍແລ້ວ ເປີດເພງບໍ່ ຢ້ານເພງຕິດລິຂະສິດເດ້. ສາວໆເພິ່ນມາຢາຍຝ້າຍຜູກແຂນ. ຕົວເອກຂອງງານທ່ານຜູ້ຊົມເນາະ ສຳລັບງານມ່ວນຊື່ນໂຮແຊວວ່າຊັ້ນຊະ. ເຄື່ອງປັ່ນໄຟ ເຄື່ອງປັ່ນໄຟນີ້ໄປເຊົ່າເຂົາມາ ໃສ່ນ້ຳມັນເບັນຊິນ. ເຊລົງມາຜູກຂໍ້ຕໍ່ແຂນແລ້ວທ່ານຜູ້ຊົມ. ເອົາລະທ່ານຜູ້ຊົມເນາະ ເຂົ້າສູ່ພິທີການຜູກຂໍ້ຕໍ່ແຂນຂອງເຈົ້າບ່າວ ແລະ ເຈົ້າສາວ ພ້ອມດ້ວຍຍາດຕິພີ່ນ້ອງ ຜູ້ເປັນພໍ່ ແລະ ເປັນແມ່ ພ້ອມດ້ວຍໝໍສູດເນາະ. ຜູກແຂນແບບບ້ານໆ ນີ້ຄືງານແຕ່ງໃນຊົນນະບົດລາວ ທ່ານຜູ້ຊົມ. ເຈົ້າສາວນີ້ ຮ້ອນບໍ່? ຮ້ອນບໍ່ ຫຼືບໍ່ໄດ້ຮ້ອນ? ຖາມຮ້ອນບໍ່ຕອບຈັກຄວາມ. ບັນຍາກາດໃນງານເດີທ່ານຜູ້ຊົມ. ສາວເອີຍ ຈັບເອົາເລີຍເດີ ຂ້ອຍບໍ່ໄດ້ມັດເດີ ເອົາເດີ ສອງຄົນ ຢູ່ດີມີແຮງເດີ ເປັນຝັ່ງເປັນຝາ. ເຈົ້າສາວກໍບໍ່ຍິ້ມເລີຍເນາະ ລາວຮ້ອນ. ໄດ້ແລ້ວ ເຈົ້າ ເຈົ້າ ເຈົ້າ. ເພງກໍບໍ່ຈັກແດນ ບໍ່ຈັກຫຍັງເນາະ ຈັກຊິລອດຫຼືບໍ່. ອັນນີ້ເພິ່ນແຕ່ງກິນເບື້ອງເຂີຍທ່ານຜູ້ຊົມ ເບື້ອງເຂີຍ ເບື້ອງເຂີຍເດ້ເນາະ ເບື້ອງເຂີຍນີ້ກິນຕ່າງຫາກເດ້ ເບື້ອງເຂີຍ. ຝັ່ງນັ້ນເປັນຝັ່ງເຈົ້າສາວ ເປັນເບື້ອງເຂີຍ. ນີ້ເຂົ້າເດ້ທ່ານຜູ້ຊົມ. ໄປນັ່ງກິນຢູ່ພຸ້ນລະ ນັ່ງກິນທາງພຸ້ນ. ກິນນຳກັນເລີຍ ເຮົາກະກິນນຳເຂີຍຢູ່ພີ້ເນາະ. ເອົາ ກິນ ກິນ ກິນນຳກັນ ແຂກຝັ່ງເຂີຍ. ໂອ້ ມີແຕ່ຂອງດິບໆເນາະ. ແມ່ນ ກະປຽກພ້ອມເນາະ. ແມ່ນ ສົດໆເລີຍນ້ອງເອີຍ. ກິນແບບນີ້ແຫຼະ ມາກິນເຂົ້າ ເຂົ້າ ມາ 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 ເອົາ ກິນເຂົ້າ ເອົາ ກິນເຂົ້າ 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 ກະປຽກ. ນີ້ລາບດິບກໍມື້ໃດນີ້ ຖືວ່າມາດອງງວດນີ້ກໍອີ່ມນຳເຂີຍທ່ານຜູ້ຊົມ. ພຸ້ນດ້ານຫຼັງແມ່ນແຫຼະ ທາງຝ່າຍເຂີຍເນາະ ກໍໄດ້ກິນລາບກິນຫຍັງ ກິນເຂົ້າກິນນ້ຳ ກິນເຂົ້າປົງເຂົ້າປຽກນຳຊຸມເພິ່ນ ອີ່ມໜຳສຳລານ. ເຫຼືອແຕ່ບາດນີ້ເຂົ້າສູ່ງານເຕັ້ນລຳວົງແລ້ວບາດນີ້ທ່ານຜູ້ຊົມເນາະ. ກິນເຫຼົ້າເມົາສຸລາມ່ວນເຮຮາເດ້ບາດນີ້ທ່ານຜູ້ຊົມ ສັງສັນກັນວ່າຊັ້ນຊະ. ດຽວບ່າວຈ້ອຍຈະເກັບພາບໃຫ້ເພິ່ນເຕັ້ນລຳວົງເນາະ ແດນວ່າຊັ້ນຊະ. ແຂກຝ່າຍເຈົ້າບ່າວ ກັບແລ້ວບໍ່? ກັບແລ້ວ. ໂດຍ ໂດຍ. ໂອ້ ຂີ່ລົດໄຖກັບເມືອຢູ່ພໍ່. ພຸ້ນແຫຼະ ເມືອບ້ານເລີດອະລຸນພຸ້ນແຫຼະ. ລົດໄຖບໍ່ມີຜ້າຂາດ. ໂອເຄ ພໍ່ແມ່ພີ່ນ້ອງເນາະ ພາເລາະງານແຕ່ງ ງານແຕ່ງງານດອງໃນຊົນນະບົດ ກະຈະປະມານນີ້ທ່ານຜູ້ຊົມເນາະ. ກະເສຍດາຍທີ່ວ່າເຈົ້າພາບເພິ່ນບໍ່ພາມ່ວນ ບໍ່ພາເຕັ້ນ ບໍ່ພາໂຫ່ເນາະ. ກະໄດ້ປະມານນີ້ທ່ານຜູ້ຊົມ. ຄັນເຈົ້າພາບເພິ່ນພາມ່ວນນີ້ຊິມ່ວນກວ່ານີ້ ກະເລີຍບໍ່ມີການຟ້ອນລຳວົງແບບ ຮີດລາວໆເຮົາຊັ້ນເນາະ. ມີແຕ່ເພິ່ນວ່າຕອນຄ່ຳພຸ້ນ ປະມານ 6 ໂມງ ເຮົາກໍເລີຍຢູ່ຖ້າບໍ່ໄດ້ວ່າຊັ້ນຊະເນາະ. ຄືຟ້າຝົນກໍຊິຕົກແຫຼະທ່ານຜູ້ຊົມ ບ່າວຈ້ອຍກໍເລີຍຊິຂໍໂຕອອກຈາກໝູ່ບ້ານເຂົາເຈົ້າເນາະ ເພາະວ່າໝູ່ບ້ານເຂົາເຈົ້າກໍຢູ່ເລິກ ຊິເມືອນີ້ກໍທາງຍາກເນາະທ່ານຜູ້ຊົມ. ຂຶ້ນພູຂຶ້ນເຂົາ ຝົນຕົກຮຳ ໂອ້ຍ ເມືອລຳບາກເນາະ. ໂອເຄ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ ສະບາຍດີ.